ສະບາຍດີ, ມື້ນີ້ມີຂໍ້ຄິດດີໆຈະມາເລົ່າສູ່ຟັງ, ເຊິ່ງມີຫົວຂໍ້ວ່າ ເຈົ້າຊ້ອມມັນສ່ຳໃດ? ຂ້ອຍຈະຍົກຕົວຢ່າງຢູ່ໃນນະວະນິຍາຍສາມກົກ ຫຼືວ່າວັນນະກຳສາມກົກ ມາເລົ່າສູ່ຟັງ. ຕອນນັ້ນ ອຸ້ຍສ່ຽວເປັນແມ່ທັບໃຫ້ກັບກຸ່ມຜ້າເຫຼືອງ ເຊິ່ງກຳລັງຈະຕໍ່ສູ້ກັບໂຈໂສ. ອຸ້ຍສ່ຽວມີກອງທັບທີ່ວ່າພຽບພ້ອມໝົດທຸກສິ່ງທຸກຢ່າງ, ອາວຸດຂອງລາວ, ທະຫານ. ໂຈໂສກໍເຊັ່ນກັນ, ມີອາວຸດພຽບພ້ອມ, ທະຫານກໍພຽບພ້ອມ. ແຕ່ວ່າສິ່ງທີ່ຝ່າຍໃດຝ່າຍໜຶ່ງຂາດໄປກໍຄືວິໄນ. ອຸ້ຍສ່ຽວຂາດວິໄນໃນການຝຶກຊ້ອມທະຫານຂອງລາວ, ຂາດການວາງແຜນ ຫຼືວ່າກົນລະຍຸດໃນການຕໍ່ສູ້. ສ່ວນໂຈໂສມີວິໄນໃນການຝຶກຊ້ອມທະຫານ ແລະ ມີແບບແຜນໃນການວາງທະຫານ, ວາງກົນລະຍຸດໃນການຕໍ່ສູ້. ສະນັ້ນ ຝ່າຍຂອງອຸ້ຍສ່ຽວຈຶ່ງເສຍປຽບ ຫຼືວ່າພ່າຍແພ້ໃຫ້ກັບໂຈໂສ. ໃນນີ້ຂ້ອຍກໍໝາຍຄວາມວ່າ ຖ້າເຈົ້າເຮັດສິ່ງໃດສິ່ງໜຶ່ງ ເຈົ້າຄິດວ່າຕົນເອງດ້ອຍ, ຖ້າວ່າເຈົ້າມີວິໄນໃນການຝຶກຊ້ອມ ມັນຫຼາຍກວ່າຄູ່ແຂ່ງ ຫຼືວ່າຫຼາຍກວ່າສັດຕູ, ເຈົ້າກໍມີໂອກາດທີ່ຈະເອົາຊະນະເຂົາໄດ້. ເຊັ່ນດຽວກັນກັບເຈົ້າກຳລັງທີ່ຈະຂຶ້ນໄປຊອກມວຍ, ເຈົ້າຮູ້ວ່າຄູ່ແຂ່ງເໜືອກວ່າເຈົ້າ, ແຕ່ເຈົ້າບໍ່ຍອມແພ້, ເຈົ້າມີວິໄນໃນການຝຶກຊ້ອມ. ສົມມຸດວ່າເຂົາຝຶກຊ້ອມ 1 ຊົ່ວໂມງ, ເຈົ້າຝຶກຊ້ອມ 4 ຊົ່ວໂມງ, ເຈົ້າກໍມີໂອກາດທີ່ຈະເອົາຊະນະຄູ່ແຂ່ງຂອງເຈົ້າ. ຖ້າວ່າເຈົ້າຄິດວ່າເຈົ້າດ້ອຍ, ແຕ່ວ່າເຈົ້າຝຶກຊ້ອມ 1 ຊົ່ວໂມງ, ເຂົາຝຶກຊ້ອມ 4 ຊົ່ວໂມງ, ໂອກາດທີ່ຈະເອົາຊະນະຄູ່ແຂ່ງກໍໜ້ອຍ. ໃນນີ້ກໍໝາຍຄວາມວ່າ ເຈົ້າຈະເກັ່ງຈາກໃສນະບໍ່ສຳຄັນ, ຢູ່ທີ່ວ່າເຈົ້ານະຊ້ອມມັນສ່ຳໃດຕ່າງຫາກ. ຫວັງວ່າແນວຄິດນີ້ຈະເປັນປະໂຫຍດເນາະ. ຂໍຂອບໃຈ.